ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູຕົ້ມຊົ່ວປາຄໍ່ໃຫຍ່. ຜູ້ໃດທີ່ວ່າເຄີຍກິນຕົ້ມປາຄໍ່ໃຫຍ່ເນາະ, ຈະຕົ້ມສົ້ມ ຫຼືວ່າຕົ້ມຍຳ ຕົ້ມອີ່ຫຍັງກໍຕາມເນາະ, ແຕ່ວ່າມື້ນີ້ຈະພາມາເຮັດຕົ້ມຊົ່ວເນາະ ຫອມໆ ສູດແບບບ້ານໆ ດັ້ງເດີມ. ຜູ້ໃດທີ່ວ່າຢາກຮູ້ຈັກສູດ ແລ້ວກໍວິທີການເຮັດແບບແຊບໆ ແບບດັ້ງເດີມແບບນີ້ເນາະ, ໄປ ໄປເບິ່ງນຳກັນເລີຍເນາະທຸກຄົນເນາະ. ສຳລັບສ່ວນປະກອບຂອງເຮົາກໍຈະມີປະມານນີ້ເນາະ. ເຮົາຈະໃຊ້ວັດຖຸດິບທີ່ວ່າໃໝ່ໆ ສົດໆ ເລີຍເນາະ. ມື້ນີ້ເຮົາຈະເລືອກປາຄໍ່ໃຫຍ່ແບບທຳມະຊາດເນາະ, ເປັນປາຄໍ່ໃຫຍ່ສົດໆ ທີ່ວ່າເຮົາໄດ້ມາໃໝ່ໆ. ສຳລັບເມນູຕົ້ມຊົ່ວແລ້ວເນາະ, ຖ້າເປັນປາຄໍ່ທີ່ວ່າໂຕໃຫຍ່ໆ ຫັ້ນນະທຸກຄົນ, ມັນກໍຈະເຮັດໃຫ້ແກງຊົ່ວຂອງເຮົານີ້ອອກມາແຊບ ແລ້ວກໍໜ້າຮັບປະທານເນາະ. ແລະ ສຳລັບຜັກມື້ນີ້ເນາະ ແມ່ນເຮົາຈະເລືອກຜັກແພ້ວ ແລ້ວກໍໃບຂີງ. ແຕ່ຖ້າວ່າມີຜັກຂາດມາຕື່ມກໍແຮ່ງເປັນການດີເນາະທຸກຄົນ, ແຕ່ວ່າມື້ນີ້ເຮົາບໍ່ມີເນາະ ກໍເລີຍວ່າບໍ່ໄດ້ໃສ່ຫັ້ນນະ. ສ່ວນເຄື່ອງປຸງເຮົາກໍຈະມີຂະໜໍ່ໜຶ່ງບ່ວງເນາະ ແລ້ວກະແປ້ງນົວໜຶ່ງບ່ວງ ແລ້ວກໍຕາມດ້ວຍນ້ຳປາແດກເນາະ. ຖ້າເປັນເມນູແກງຊົ່ວນີ້ເນາະ ຈະຂາດບໍ່ໄດ້ກໍຄືນ້ຳປາແດກເດີທຸກຄົນເດີ, ເພາະວ່າຖ້າເຮັດແກງຊົ່ວເນາະ ມັນຈະຫອມກິ່ນປາແດກເດີທຸກຄົນເດີ, ຈຶ່ງຈະເປັນແກງຊົ່ວ ຫຼືວ່າຕົ້ມຊົ່ວຫັ້ນນະ. ແລະ ຕໍ່ໄປກໍຈະເປັນປະເພດເຄື່ອງຫອມເນາະ ຫຼືວ່າເຄື່ອງສະໝຸນໄພຂອງເຮົາຈັ່ງຊັ້ນຫັ້ນນະ. ຈະມີຫົວຂີງ ຫົວຂ່າເນາະ, ຈະມີຜັກຊີໄຄ ໃບຂີ້ຫູດ ແລ້ວກະຫົວຜັກບົ່ວ ຜັກທຽມ ແລ້ວກະຈະມີບັກພິກນຳແດ່ເນາະ. ບາດນີ້ເຮົາກໍຈະມາເລີ່ມຄ້າງໝໍ້ ແລ້ວກະໃສ່ເຄື່ອງຫອມລົງໄປເລີຍເນາະ, ຈະໃສ່ຜັກຊີໄຄ ໃບຂີ້ຫູດ ຫົວຂີງ ຫົວຂ່າລົງໄປກ່ອນເນາະ, ແລ້ວກະຄ້າງໄປເນາະ ຈົນກວ່າວ່າໝໍ້ຈະຟົດດີຫັ້ນນະ. ແລ້ວກໍຕາມດ້ວຍເກືອແດ່ຈັກໜ່ອຍເນາະ, ເຮົາຈະໃສ່ເກືອລົງໄປເນາະ. ບາດນີ້ກໍຈະມີຂະໜໍ່ລົງໄປເລີຍ ແລ້ວກໍຕາມດ້ວຍແປ້ງນົວ. ແລະ ສິ່ງທີ່ເຮົາຂາດບໍ່ໄດ້ອີ່ຫຼີໃນເມນູນີ້ເນາະ ກໍຄືນ້ຳປາແດກຄືວ່າເດີທຸກຄົນເດີ. ສຳລັບນ້ຳປາແດກນີ້ເນາະ ແມ່ນເຮົາຈະໃສ່ຕາມໃຈມັກເນາະ, ຜູ້ໃດທີ່ວ່າມັກນົວໆແດ່ກໍໃສ່ລົງໄປຫຼາຍໆເນາະ, ແຕ່ວ່າສຳລັບຜູ້ໃດທີ່ວ່າບໍ່ມັກກິນນ້ຳປາແດກຫັ້ນນະ ກໍສາມາດປ່ຽນແທນເປັນນ້ຳປາ ຫຼືວ່າເກືອກໍໄດ້ເດີທຸກຄົນເດີ. ແລະ ຂັ້ນຕອນຕໍ່ໄປເນາະ ເຮົາກໍຈະເອົາເຄື່ອງຫອມທີ່ວ່າເຮົາກຽມໄວ້ເນາະ, ບໍ່ວ່າຈະເປັນຜັກຊີໄຄ ໃບຂີ້ຫູດ ຫົວຂີງ ຫົວຂ່າເນາະ, ເອົາມາຊອຍນ້ອຍໆ ແລ້ວກໍເອົາມາຕຳໃສ່ກັບບັກເຜັດແນວນີ້ເນາະ, ແລ້ວກໍຈະມາຈຽວເນາະ ຫຼືວ່າຂົ້ວໃສ່ນ້ຳມັນຫັ້ນນະ ເພື່ອວ່າເພີ່ມຄວາມຫອມ ແລ້ວກໍລົດຊາດຂອງມັນເນາະ. ເພາະວ່າເມນູນີ້ເນາະ ຖ້າວ່າເຮົາຈຽວ ແລ້ວກໍຂົ້ວແນວນີ້ເນາະ ມັນກໍຈະເຮັດໃຫ້ແບບວ່າລົດຊາດຂອງຕົ້ມຊົ່ວຂອງເຮົານະແຊບເນາະ ແລ້ວກໍຫອມກິ່ນຂອງເຄື່ອງຈຽວເຮົາຫັ້ນນະ. ແລ້ວກໍຍັງເຮັດໃຫ້ແກງຂອງເຮົາຂຶ້ນໜ້າ ຫຼືວ່າມີໜ້າຕາສີສັນທີ່ວ່າສວຍງາມໜ້າຮັບປະທານ. ຖ້າຜູ້ໃດທີ່ວ່າຍັງບໍ່ທັນເຄີຍເຮັດແບບນີ້ເນາະ ກໍລອງເອົາໄປເຮັດເບິ່ງເດີທຸກຄົນເດີ, ບອກໄດ້ເລີຍວ່າມັນແຊບແທ້ເດີທຸກຄົນເດີ ສຳລັບສູດນີ້ຫັ້ນນະ. ຕອນນີ້ກໍຖືວ່າໝໍ້ທີ່ວ່າເຮົາຄ້າງໄວ້ກໍຟົດແລ້ວລຽບຮ້ອຍແລ້ວເນາະ, ແລ້ວກໍເຄື່ອງຈຽວຂອງເຮົາກໍຖືວ່າຈຽວໄວ້ແລ້ວລຽບຮ້ອຍແລ້ວເນາະ. ບາດນີ້ເຮົາກໍຈະເອົາມະຂາມສົ້ມເນາະ ຫຼືວ່າມະຂາມປຽກເນາະ ມາໃສ່ລົງໃນໝໍ້ເລີຍ, ແລ້ວກໍເອົາເຄື່ອງຈຽວທີ່ວ່າເຮົາກຽມໄວ້ ທີ່ວ່າເຮົາຂົ້ວໄວ້ຫັ້ນນະ ມາລົງໃສ່ໃນໝໍ້ເຊັ່ນໆກັນເນາະ. ແລ້ວເຮົາກໍຈະປະໃຫ້ໝໍ້ຫັ້ນນະ ມັນຟົດຈັກໄລຍະໜຶ່ງເນາະ ຈົນກວ່າວ່າເຄື່ອງຫອມຂອງມັນຈະສົ່ງກິ່ນຫອມອອກມາເນາະທຸກຄົນເນາະ. ທີ່ວ່າເຮົາຕັກນ້ຳອອກໄປນີ້ ກໍແມ່ນເຮົາຕັກໃສ່ຄົກເນາະທຸກຄົນເນາະ ເພື່ອວ່າທີ່ຈະລ້າງຄົກ ແລ້ວກໍເອົາບັກພິກອີ່ຫຍັງຕ່າງໆລົງມາໃສ່ຫັ້ນນະ. ແລະ ຂັ້ນຕອນຕໍ່ໄປເນາະ ແມ່ນເຮົາຈະເອົາປາທີ່ວ່າເຮົາກຽມໄວ້ຫັ້ນນະ ມາລົງໃສ່ໃນໝໍ້ເລີຍເນາະ. ສຳລັບວິທີການເອົາລົງນີ້ ເຮົາຈະບໍ່ໂຕນລົງເບິດເລີຍເນາະທຸກຄົນເນາະ, ເຮົາຈະໂຕນລົງເທື່ອລະຕອນ ເທື່ອລະຕອນ ເພາະວ່າເນາະ ນ້ຳຂອງປາທີ່ວ່າມັນຢູ່ໃນໝໍ້ ໃນຖ້ວຍເນາະທຸກຄົນເນາະ ມັນຈະມີນ້ຳ ມັນຈະເຮັດໃຫ້ປາຂອງເຮົານະກິນຄາວເນາະ, ເຮົາກໍເລີຍວ່າຈັບລົງເທື່ອລະຕອນ ເທື່ອລະຕອນແນວນີ້ເນາະທຸກຄົນເນາະ. ແລະ ຫຼັງຈາກທີ່ວ່າເຮົາເອົາປາລົງໄປເນາະ ເຮົາກໍຈະປະໃຫ້ໝໍ້ຟົດ ແລ້ວກໍຈົນເດືອດເນາະ ຫຼືວ່າຈົນຕອນປາສຸກ, ແຕ່ວ່າເຮົາຈະບໍ່ຕົ້ມດົນເນາະ ເພາະວ່າຖ້າເຮົາຕົ້ມດົນ ມັນກໍຈະເຮັດໃຫ້ປາຫັ້ນນະເປື່ອຍເນາະ. ເຮົາກໍຈະຕົ້ມຢູ່ປະມານ 15 ຫາ 20 ນາທີນີ້ແຫຼະທຸກຄົນ ເພາະວ່າຊີ້ນປາມັນກໍເປັນອີ່ຫຍັງທີ່ວ່າສຸກງ່າຍຫັ້ນນະ. ແລະ ຂັ້ນຕອນສຸດທ້າຍເນາະ ເຮົາກໍຈະເອົາຜັກທີ່ວ່າເຮົາກຽມໄວ້ນະລົງໄປໃສ່ເລີຍເນາະ. ສຳລັບຜັກຂອງເຮົາແມ່ນຜັກແພ້ວ ແລ້ວກໍໃບຂີງເນາະທຸກຄົນເນາະ. ຖ້າວ່າຜູ້ໃດທີ່ວ່າມັກຜັກອັນໃດກໍສາມາດໃສ່ລົງໄປຕື່ມໄດ້ເດີທຸກຄົນເດີ. ເວລາທີ່ວ່າເຮົາເອົາຜັກລົງໄປແນວນີ້ເນາະ ມັນກໍຈະເຮັດໃຫ້ແກງຊົ່ວຂອງເຮົານະສົ່ງກິ່ນຫອມຂຶ້ນໄປຕື່ມອີກເນາະທຸກຄົນເນາະ. ມາເຖິງຕອນນີ້ເນາະ ຕົ້ມຊົ່ວ ຫຼືວ່າແກງຊົ່ວປາຄໍ່ໃຫຍ່ຂອງເຮົາກໍຖືວ່າສຳເລັດແລ້ວເດີທຸກຄົນ. ສຳລັບສ່ວນປະກອບ ແລ້ວກໍວິທີການເຮັດ ກໍສາມາດເບິ່ງຕາມຄລິບວິດີໂອຂອງເຮົາໄດ້ເລີຍເດີ. ເບິ່ງຄລິບວິດີໂອຈົບແລ້ວກໍຢ່າລືມກົດໄລ ກົດແຊ ຫຼືວ່າກົດກະດິ່ງໃຫ້ແດ່ເດີທຸກຄົນ. ດຽວເຈີກັນໃໝ່ໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.